ທຳອະໄລຈ້າ? ປີ້ງປາປົ່ນ. ອ້າວ ຕຳ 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 ຕຳ. ປີ້ງປາປົ່ນເດີ ພໍ່ແມ່ພີ່ນ້ອງ ປົ່ນແຫ້ງເລີຍ. ເພິ່ນຊິປົ່ນແຫ້ງໄວ້ໄປກິນການເພິ່ນ. ຕື່ນມາບໍ່ໄດ້ມີຫຍັງວັນອາທິດ. ເສົາ. ເອີ ວັນເສົາ ວີກເອັນ. ເຮັດຂອງຢູ່ຂອງກິນ. ເຮັດມ້ຽນ ພໍ່ແມ່ພີ່ນ້ອງ. ໃນຄົວຕື່ນມາເປັນແບບນີ້ລະພີ່ນ້ອງ ເຮັດຢູ່ເຮັດກິນ ງອມໆແງມໆ ສອງເຖົ້າ ຢູ່ໄປຈັ່ງຊີ້ລະ. ເອົາໃຈກ້າງປາບໍ່ພໍ່ເຖົ້າ? ໃຈກ້າງປາ ແຕ່ເອົາແຕ່ຊີ້ນມັນໄດ໋ ພໍ່ແມ່ພີ່ນ້ອງ. ປາໄປຕົກມານະ ໂຕບັກໃຫຍ່ກໍປົ່ນ ໄວ້ຫຍັງປົ່ນແຫ້ງ. ບໍ່ໃສ່ໃບຜັກບົ່ວພໍ່ເຖົ້າ? ຫົວຜັກບົ່ວບໍ່ຈີ່ນີ້ ເອົາມາກະຈີ່ຫົວຜັກບົ່ວແຫ້ງໃສ່. ໃສ່ກະທຽມ. ມັນຈືດ. ຜັກມີກໍຫາປົ່ນປາກິນນີ້ແຫຼະ. ເບິ່ງກ້າງດີໆເດ້ພໍ່ເຖົ້າເອີຍ. ປາໄປຕຶກແຕ່ຍາມແລງປີກາຍນີ້ພຸ້ນແຫຼະ ພໍ່ແມ່ພີ່ນ້ອງ ໄດ້ມາກໍໃສ່ຕູ້ແຂງມ້ຽນ ເຊາະເກັດເຊາະຫຍັງມ້ຽນ ເອົາເຂົ້າຕູ້ແຂງມ້ຽນ ມັນຄຶດຢາກກໍເອົາອອກມາປົ່ນແບບນີ້ແຫຼະ ປີ້ງແລ້ວກໍປົ່ນ ກິນກັບ ບັກພິກບໍ່ໄດ້ຈີ່ບໍ່ພໍ່ເຖົ້າ? ບໍ່ໄດ້ຈີ່ບັກພິກ. ເອົາພິກຫາວ. ອຸ້ຍ ເປັນຫຍັງບໍ່ຈີ່ເອົາເນາະ ບັກພິກກັນເນາະ. ເສັ້ນພິກຫາວມັນຫອມ ມັກມັນຫອມ. ປາລັງກົງເດ້ພໍ່ແມ່ພີ່ນ້ອງ ເຫັນຢູ່ບ້ານເຮົາເຂົາກໍຮ້ອງປາກວາງ. ແຕ່ວ່າກ້າງນ້ອຍ ກ້າງນ້ອຍບໍ່ຄ່ອຍມີດອກ ມີແຕ່ກ້າງຊ່ວງມັນ. ກ້າງຍ່ອຍ. ກ້າງຍ່ອຍ. ກ້າງຍ້ອຍກໍມີນະ ກ້າງຍ້ອຍ. ຕາຍາຍແຈ່ວປາເດີ. ບໍ່ແມ່ນແຈ່ວປາ ປົ່ນປາແຫ້ງເນາະ. ປົ່ນປາປີ້ງ. ປານີ້ກັບນີ້ແຫຼະ ເບິ່ງວ່າເບິ່ງຄັກ ເຫັນຄັກ. ປົ່ນປາປີ້ງ ເກັບດອກຜັກມາລວກ ເດ້ ພໍ່ແມ່ພີ່ນ້ອງ. ປາລັງກົງ. ແຊບເດ້ພໍ່ແມ່ພີ່ນ້ອງ ປາ. ຊີ້ນມັນໄດ້. ຊີ້ນມັນບໍ່ຄ່ອຍມີກ້າງ ມີແຕ່ກ້າງຊ່ວງມັນແຫຼະ. ຕາກແຫ້ງກໍແຊບປາ. ປາບັກໃຫຍ່ກັບຕາກແຫ້ງໂຕນີ້ກໍ ຕາກຊຸດນັ້ນໄດ້ກິນເບິດເລີຍປາ. ໃຊ່ ປາແຫ້ງເຮົາຍັງຫຼາຍຢູ່ເດ້ ປາແຫ້ງຕ້ອງຫຼາຍໆ ຕາກໂຕໃດແຕະໂຕໃດນັ້ນ. ຝົນຕົກເບິດມື້ອີກແລ້ວພໍ່ແມ່ພີ່ນ້ອງ ມີແຕ່ຝົນ. ຝົນກໍຢ່າລະ ຍາມຝົນຕົກບໍ່ໄດ້ກ່ຽວດອກ ຍາມຝົນຕົກເພິ່ນກໍຕົກ ແຕ່ບັກໄມ້ນີ້ ໂອ້ຍ ພວກມັນແດດແລ້ວກໍມາຕົກ ປາດໂຕ ຈະມັນໃຫຍ່. ໃຫຍ່ໄວ. ບັກຖົ່ວກໍ 20 ເຄືອພຸ້ນລະ ໃຫຍ່ໄວດີຂອງປູກ ປົກກະຕິກໍພຽງກາງຂາແຫຼະເນາະ. ໃຫຍ່ໄວເລີຍ ແນວນັ້ນນະ ຄັນປູກອັນ ຕ້ອງຂະຫຍັນໜ້ອຍໜຶ່ງ. ມັນແດດ ມັນແດດ ແລ້ວກະມາຕົກ ຝົນຕົກ ປາດໂທ້ ເຄື່ອງປູກພື້ນຕາຂະໜາດເລີຍ ແປກຫູແປກຕາ. ກິນເຮັດຫຍັງ ມີແຕ່ຕູ້ນີ້ລະເນາະ ເຮັດປົ່ນເຮັດແຈ່ວ. ປົ່ນນັ້ນປົ່ນນີ້ ລາວກໍມັກປົ່ນ ມັກເຮັດແກງຫຸງ. ຈັກຊິກິນຫຍັງອີກບາດນີ້ຕໍ່ໄປ. ດົນໆກໍມາກິນເທື່ອໜຶ່ງ ປາກະກິນດຸຫຼາຍກໍບໍ່ຢາກ ພໍ່ແມ່ພີ່ນ້ອງ. ກິນແຕ່ປາບັດນີ້. ເຮັດຫຍັງກໍບໍ່ໄດ້ກິນເບິດດອກ ເລັກນ້ອຍກໍຖິ້ມມັນ ປົ່ນກໍຄືກັນນັ້ນແຫຼະ ກິນຄາບໜຶ່ງສອງຄາບກໍບໍ່ຢາກແລ້ວນີ້. ກິນບໍ່ຫຼາຍຄົນ. ກິນຫຼາຍຄົນແລ້ວມັນແຊບ ມັນຍາດກັນກິນ. ນີ້ກິນແກງເຫັດອັນພຸ້ນເນາະ ເຫັນເຂົາເກັບເຫັດອັນຫຍັງ ເຫັດປວກບໍ່? ບໍ່ ເຫັດອີ່ຫຍັງແດງ ໆ? ເຫັດອັນນັ້ນ ເຫັດນ້ຳໝາກ. ບໍ່ແມ່ນເຫັດນ້ຳໝາກ ເຫັດຫາດ ເຫັດຫາດ. ໂອ້ ໂອ້ຍ ໂອ້ຍ ຂ້ອຍມັກແດ່ ເຫັດຫາດ ມາໜຶ້ງ ແລ້ວກໍ ຫຼືວ່າແກງສົ້ມ. ໂອ້ຍ ຂ້ອຍມັກເຫັດຫາດ ຂ້ອຍມັກອີ່ຫຼີ. ກິນອາຫານບ້ານເຮົາໝົດແລ້ວ ເປັນເຫັດເປັນຫອຍ. ໂອ້ຍ ແກງເຫັດຫາດນີ້ແຊບເດ້ ຢູ່ບ້ານກໍມີຫຼາຍເຫັດຫາດນະ. ແກງແລ້ວກະໃສ່ຜັກອີ່ຕູ່ຈັກໜ່ອຍຊະ ສຸດຍອດແລ້ວນະ ຍອດອາຫານ. ເອົາຊີ້ນມາແດກກໍຍັງບໍ່ເອົາ ເພິ່ນວ່າ. ອາຫານບ້ານເຮົາລະມັນແຊບ ເປັນເຫັດເປັນຫຍັງທຳມະຊາດ ຂອງທຳມະຊາດ. ຢູ່ເມືອງນອກມີແຕ່ຂອງປູກ. ເອົາແຫນກິນນຳ ບໍ່ໄດ້ປົ່ນນະ ເສຍດາຍຊີ້ນມັນ. ເຈົ້າເອີຍ ເຫັນກະຕວດກະຕວດຢູ່. ປົ່ນມ້ຽນເດ້ພໍ່ແມ່ພີ່ນ້ອງ ວ່າຈະກິນກາງ ບໍ່ເຮັດ ບໍ່ມີເວລາເດ້. ວັນທຳມະດາກະບໍ່ໄດ້ຄ່ອຍເຮັດດອກ ເມື່ອຍ ມາແຕ່ການແລ້ວກະພັກຜ່ອນ ກິນເຂົ້າກິນປາແລ້ວກະພັກຜ່ອນ. ຕື່ນເຊົ້າມາພາກັນເອັກເຊີໄຊ ຕຶມຕຳຕຶມຕຳພຸ້ນພີ່ນ້ອງ ບ່ອນເອັກເຊີໄຊກັນນະ ຕຶມຕຳຕຶມຕຳຕຶມຕຳ ສອງຜົວເມຍ. ເຖົ້າແກ່ມາແລ້ວຕ້ອງເອັກເຊີໄຊພີ່ນ້ອງເອີຍ ບໍ່ ສຸຂະພາບບໍ່ຄ່ອຍດີເລີຍ ແຂ້ງຂາເຈົ້າ. ເອັກເຊີໄຊມັນດີເບິດ. ໂອ້ຍ ຕັ້ງເປັນເຄິ່ງຊົ່ວໂມງ ເປັນຊົ່ວໂມງພຸ້ນນະ ເອັກເຊີໄຊ ຫາກບໍ່ໄດ້ຖ່າຍໃຫ້ເບິ່ງດອກ. ໂຕນັ້ນປັບໂຕນີ້ ໂຕນີ້ປັບໂຕນັ້ນ ເອັກເຊີໄຊ ເມື່ອຍແລ້ວກໍພັກຜ່ອນ ມັນເມື່ອຍໄດ໋. ເອົາ ຂອບອົກຂອບໃຈພີ່ນ້ອງ. ໂອເຄເດີ ຍາດຕິພີ່ນ້ອງທີ່ຕິດຕາມ ຂໍຂອບອົກຂອບໃຈ. ຕື່ນເຊົ້າມາກະປີ້ງປາມາໄຈ້ປົ່ນແຫ້ງ ພໍ່ແມ່ພີ່ນ້ອງ ກິນກັບຜັກ ວ່າຢາກເອົາຂອງປຽກໄປ ກໍເອົາຂອງແຫ້ງໄປນີ້ນະ. ຜັກຊີເນາະ ຜັກມະກອກບ້ານເຮົາມີ ຈັກໜ້ອຍກໍຊິອອກໄປເກັບຜັກມະກອກມາກິນກັບປົ່ນປາ. ໂອເຄເດີ ຂອບອົກຂອບໃຈຫຼາຍ ພໍ່ແມ່ພີ່ນ້ອງ. ຢູ່ດີມີແຮງພີ່ນ້ອງ ບາຍ.